ສຳລັບໂອກາດນີ້ເຮົາຈະມາວິເຄາະກັນທີ່ກຣາຟບິດຄອຍ ກໍຖືວ່າເປັນເທຣນຂາລົງກຳລັງງາມຢູ່ ເພາະສະນັ້ນເຮົາຈະມາເທຣດເບິ່ງ ວິເຄາະເບິ່ງເນາະ. ສຳລັບຜູ້ຍອມຮັບຄວາມສ່ຽງ ສາມາດຕາມໄດ້ ສ່ວນໄດ້ ສຳລັບຜູ້ຍັງຍອມຮັບຄວາມສ່ຽງບໍ່ໄດ້ ກໍເບິ່ງເປັນບົດຮຽນກໍໄດ້ຢູ່ນະ. ລົງທຶນ 336 ຕັ້ງເປົ້າກຳໄລປະມານ 50 ຫຼຽນນະ ຕາມເທັກນິກ MACD Williams Fractal ຕາມແນວໂນ້ມຂອງຕະຫຼາດເນາະ. ເລີ່ມຕົ້ນທີ່ 10 ຫຼຽນ. ໂອ້ ກໍລະນີແນວໂນ້ມຂາລົງແບບນີ້ ຕາມຂາຍໜຶ່ງອໍເດີກ່ອນ ຕັ້ງແຕ່ 10 ວິໄປເລີຍ ຈັງຫວະນີ້ເນາະ. ໃຫ້ມັນເປັນເທຣນລົງງາມໆນີ້ ມັນຄ່ອຍລົງມາໜຶ່ງອໍເດີ ສອງອໍເດີ. ໂອ້ ໄດ້ລົງສອງອໍເດີໜຶ່ງເນາະ ໜຶ່ງອໍເດີ ສອງອໍເດີ. ອໍເດີນີ້ສະຫຼັບຊ້ຳ. ເຖິງຈະວ່າເປັນເທຣນຂາລົງງາມໆຢູ່ເນາະ ກໍໄດ້ຕາມເທຣນຕັ້ງແຕ່ 10 ວິເລີຍ ຈັງຫວະນີ້ນະ ກໍເລີຍບໍ່ວິເຄາະຫຼາຍປານໃດ. ການເທຣດຕາມແນວໂນ້ມຂອງຕະຫຼາດນີ້ກໍໂອກາດສູງຢູ່ເດ້ ພາດມັນກໍຈະບໍ່ພາດຫຼາຍ. ໂອ້ ຖືວ່າສະວິງໜ້ອຍໜຶ່ງນະ ມີການສະວິງໜຶ່ງ. ໂອ້ ລົງມາ ລົງມາ ປາດ ລົງມາຍັງຂຶ້ນໄປອີກເນາະ. ເຮີ້ຍ ລົງມາງາມໆ ແລ້ວຍັງຂຶ້ນໄປອີກ. ຈັ່ງຊີ້ແຫຼະເນາະ ຕອນທີ່ວ່າເຮົາເຂົ້ານີ້ມັນຢາກສະວິງໜ້ອຍໜຶ່ງ. ເຮົາກໍຈະເພີ່ມໄປ 15 ຫຼຽນ. ອໍເດີກັບຕົວ ຈັງຫວະນີ້ອໍເດີກັບຕົວ. ອໍ ຖ້າ MACD ຕັດຂຶ້ນໄປນີ້ ຫຍໍ້ໃສ່ໜ້ອຍໜຶ່ງນີ້ ມີໂອກາດຕາມຢູ່ເດ້. ມາ ເຂົ້າຕາມສາມຂຽວ ຊື້ໜຶ່ງອໍເດີ ລອງເບິ່ງ. ຫຍໍ້ໃສ່ໜ້ອຍໜຶ່ງເນາະ ມີໂອກາດຂຶ້ນໄປຕື່ມ. ໂອ້ຍ ຂຶ້ນໄປ ຂຶ້ນໄປ ຂຶ້ນໄປ. ມັນຫຍໍ້ໃສ່ໜ້ອຍໜຶ່ງລະ ໂອກາດຊິເກັບໄປໃສ່ມີ. ຊື້ຂຶ້ນໄປແລ້ວ ຊື້ຂຶ້ນໄປແລ້ວ. ຈັງຫວະນີ້ເນື່ອງຈາກວ່າສັງເກດເບິ່ງ Williams Fractal ມີການຊີ້ລົງທາງລຸ່ມພ້ອມນະ ສະແດງວ່າແຮງຊື້ເຂົ້າມາ ແລະ MACD ມີການພະຍາຍາມຈະຕັດຂຶ້ນໄປແບບນີ້ນະ. ຈັ່ງຊີ້ແລ້ວເຮົາຈະຕາມຊື້ໜຶ່ງອໍເດີອັນນີ້ ຈັງຫວະນີ້ນີ້. ມາ ສອງ ໜຶ່ງ ສູນ ໂອເຄ ຮຽບຮ້ອຍ ງາມໆ ຕາມເທັກນິກຂຶ້ນໄປ. ຖ້າບໍ່ສະວິງນີ້ກໍໂອກາດສ້າງກຳໄລໄດ້ເນາະ. ມາ ຈັງຫວະນີ້ຖືວ່າກັບຂຶ້ນໄປຢ່າງສວຍງາມເລີຍເດ້ນີ້. ຂຶ້ນໄປເຖິງເສັ້ນລາຄາເນາະ ຫຍໍ້ໃສ່ໜ້ອຍໜຶ່ງ. ມາ ຍັງຂໍຕາມຊື້ໜຶ່ງອໍເດີນະ ຈັງຫວະນີ້. ໂອ້ ຢ່າຟ້າວເຕັມ ຢ່າຟ້າວເຕັມ. ລົງມາກ່ອນ. ຖ້າວ່າບໍ່ເຕັມນີ້ມີໂອກາດຂຶ້ນໄປຕື່ມ. ຖ້າປິດເຕັມນີ້ມັນຄ່ອນຂ້າງອັນຕະລາຍນະ ເພາະວ່າເຕັມທີ່ເສັ້ນລາຄາເນາະ ເຕັມທີ່ເສັ້ນລາຄາ. ເພາະສະນັ້ນຖ້າວ່າບໍ່ເຕັມນີ້ ໂອກາດຕັດຂຶ້ນໄປກໍມີ. ໂອ້ຍ ຕາມເສັ້ນລາຄາແລ້ວຊິລົງມາ. ຢ່າ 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 ປາ ຕາມເສັ້ນລາຄາແລ້ວກັບລົງມາເສີຍ. ຂຶ້ນໄປກ່ອນ ຂຶ້ນໄປກ່ອນ. ແຮງຊື້ ຜັກດັນ ຜັກດັນ ແຮງຊື້ ຜັກດັນ. ໂອ້ ລົງມາລະນິ່ງເລີຍ. ປາ ຂຶ້ນໄປງາມໆແລ້ວເນາະ ພຽງເສັ້ນລາຄານີ້ກັບຕົວເລີຍ. ປາດ ຈັງຫວະນີ້ເປັນອໍເດີທີສອງຂອງ MACD ອີກ ແລ້ວກໍກັບລົງມາເສີຍ. ຂຶ້ນໄປອີກເນາະ. ເອົາ ຖ້າຈັງຫວະນີ້ຖ້າຍັງຂຶ້ນໄປອີກນີ້ ທະລຸບໍ່ ທະລຸບໍ່? ຖ້າບໍ່ທະລຸກໍຊື້ຂຶ້ນໄປຄືເກົ່າ. ແຕ່ວ່າສ່ຽງຢູ່ເນາະ ເພາະວ່າມັນຕິດເສັ້ນລາຄາ. ເອົາ ທະລຸຂຶ້ນໄປ ທະລຸຂຶ້ນໄປ. ຖ້າຈະທະລຸຂຶ້ນໄປໄດ້ນີ້ກໍໂອກາດສູງ ໂອກາດສູງຢູ່. ຂຶ້ນໄປງາມໆ ຂຶ້ນໄປງາມໆ ຂຶ້ນໄປງາມໆ. ໂອ້ ຈັງຫວະນີ້ນີ້ ໝິນແມ ໝິນແມເດ້ນີ້ ຈັງ ໂອ້ຍ ບໍ່ທະລຸເສັ້ນລາຄາ ຂຶ້ນກັບລົງມາອີກແລ້ວ. ຂຶ້ນໄປ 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 ຂຶ້ນໄປ. ອໍເດີທີສອງນັ້ນ ຈັງຫວະນີ້ນະ. ປາດ ທັງໆທີ່ມັນທະລຸຂຶ້ນໄປແລ້ວໄດ້ແລ້ວເນາະ ກັບມາເສີຍ. ປາດ ຈັງຫວະນີ້ກັບມາເສີຍນະ. ສະຫຼັບແລ້ວເນາະ ສອງອໍເດີໄດ້ທຸກຄົນ ສອງອໍເດີໄດ້. ທັງທີ່ທະລຸຂຶ້ນໄປໃນຈັງຫວະນີ້ມັນເຄີຍທະລຸຂຶ້ນໄປຫຼາຍຄັ້ງ ທະລຸຂຶ້ນໄປຫຼາຍໆຄັ້ງຢູ່. ຂຶ້ນບໍ່ໄດ້ແທ້ໆເນາະ. ມາ ຂຶ້ນບໍ່ໄດ້ກໍຂາຍເບິ່ງດູ. ໂອ້ ໄປຂຶ້ນ ໄປເຕັມກ່ອນ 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 ໄປເຕັມກ່ອນ. ໂອ້ ຈົ່ງວາງອີກເນາະ ຈົ່ງວາງອີກແລ້ວ. ລົງມາ ລົງມາ ບາດນີ້ ອໍເດີທີສາມແລ້ວນີ້ ອໍເດີທີສາມແລ້ວໃນການຄູນເງິນຂຶ້ນໄປ. ຂໍມັນສະຫຼັບກ່ອນໄດ້ເນາະ ສະຫຼັບກ່ອນໄດ້ຈັງຫວະນີ້ນະ. ໜ້າຈະສະຫຼັບໄດ້ຢູ່ເດ້ນີ້ ໜຶ່ງອໍເດີ ສອງອໍເດີ. ເຂົາ າະມັນສະຫຼັບຈັກສາມອໍເດີກ່ອນຊະເນາະ. ໂອ້ ສະຫຼັບສອງອໍເດີແລ້ວ. ມາຈັງຫວະທີສາມ ຈັງຫວະທີສາມ ບາດນີ້ສະຫຼັບອໍເດີທີສາມ. ງາມໆ ງາມໆ ຈັດໄປ. ໂອເຄ ຈັດໄປຢ່າງສວຍງາມ ຈັດໄປຢ່າງສວຍງາມ. ໂອ້ ກໍຖືວ່າມັນສະຫຼັບສາມອໍເດີເດ້ເນາະ ສະຫຼັບສາມອໍເດີ ຈັງຫວະນີ້ນີ້ ຜັກດັນຂຶ້ນໄປອີກແລ້ວເນາະ ຜັກດັນຂຶ້ນ. ມັນຈະທະລຸເສັ້ນລາຄາເກົ່າໄດ້ບໍ່? ທະລຸເສັ້ນລາຄາເກົ່າໄດ້ບໍ່? ທະລຸບໍ່ໄດ້ເນາະ ລົງມາຕື່ມ. ມາ ທະລຸບໍ່ໄດ້ນີ້ ຂາຍເບິ່ງດູ. ໂອ້ຍ ແຕ່ວ່າມັນຈົ່ງໃສ່ລຸ່ມໃສ່ເທິງນີ້ກໍສ່ຽງໜ້ອຍໜຶ່ງ. ໂອ້ ທະລຸລົງມາແລ້ວ ປາດ ແຮງຂາຍພຸ້ງ ຊ່ວງທ້າຍນີ້ຍັງຂຶ້ນໄປອີກເນາະ. ໂອ້ ລົງມາ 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 ລົງມາ. ແຮງຂາຍ ແຮງຂາຍ ຮຸນແຮງຢູ່. ແຮງຂາຍຮຸນແຮງແບບນີ້ນີ້ ໂອກາດສູງ ໂອກາດສູງທີ່ວ່າຈະປິດຂາຍໄດ້ ໂອກາດສູງ ໂອກາດສູງ. ຈັງຫວະນີ້ນະ ລົງມາງາມ ລົງມາງາມ. ນິ່ງໄວ້ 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 ນິ່ງໄວ້. ຢ່າຂຶ້ນ ຢ່າຂຶ້ນ ຢ່າຂຶ້ນ. ນິ່ງໄວ້ກ່ອນ ນິ່ງກ່ອນ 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 ວິນກ່ອນ. ໂອເຄ ໂອ້ໂຫ ເກືອບໄປເນາະ ໜ້ອຍດຽວ. ຈັງຫວະນີ້ໜ້ອຍດຽວ ເກືອບວ່າຈະຂຶ້ນໄປລະ. ກໍຖືວ່າໂຊກຊ່ວຍ ໂຊກຊ່ວຍ. ຈັງຫວະນີ້ເນາະ ປາດ ລົງມາຢ່າງສວຍເລີຍ ລົງມາຢ່າງສວຍງາມ. ມາ ຈັງຫວະນີ້ໄປທີ່ 10 ຫຼຽນ. ວ້າຍ ສ່ຽງຢູ່ເນາະ ອໍເດີນີ້ຂາຍກ່ອນ. ສ່ຽງຢູ່ເນາະ ມັນສະວິງຂຶ້ນສະວິງລົງຢູ່ເດ້ ສ່ຽງຢູ່ ສ່ຽງຢູ່ ຂຶ້ນໆລົງໆ ຂຶ້ນໆລົງໆຢູ່. ປາໂທ້ ຂຶ້ນໄປແລ້ວວັນນີ້ນະ. ວ່າມັນຈະຂຶ້ນໄດ້ຄືງາມເນາະ ແຕ່ວ່າອໍເດີນີ້ໄປໄດ້ 10 ຫຼຽນເລີຍ 10 ຫຼຽນ. ອອດ ລົງມາໜ້ອຍດຽວໜຶ່ງ ຂຶ້ນໄປຊ້ຳເນາະ. ເອົາ ຈັງຫວະນີ້ລົງມາໄດ້ບໍ່? ລົງມາໄດ້ຢູ່. ຜັກດັນລົງ ຜັກດັນລົງ. ຢ່ານິ່ງ ຢ່ານິ່ງ ຜັກດັນ ຜັກດັນ ຜັກດັນ. ໂອ້ຍ ບໍ່ລົງຊ້ຳເນາະ ບໍ່ລົງຊ້ຳ. ມາ ຈັງຫວະນີ້ກໍຖືວ່າບໍ່ລົງ ກໍຖືວ່າບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ລົງ ລົງບໍ່ໄດ້. ຈັງຫວະນີ້ເນາະ ຄືເຮັດການສະຫຼັບກັນເນາະ. ແຕ່ວ່າສັງເກດ MACD ວ່າຈະຕັດກັນອີກແລ້ວບັດນີ້ MACD ວ່າຈະຕັດກັນອີກເນາະ. ແນວໃດຂໍຕາມຂາຍອີກໜຶ່ງອໍເດີກ່ອນ. ຈະວ່າແຮງຂາຍນີ້ຄ່ອນຂ້າງວ່າຮຸນແຮງເກີນ ຕັດລົງມາແລ້ວ. ເພາະສະນັ້ນຂາຍລົງເດີ ຂາຍລົງຕາມເບິ່ງເນາະ. ຈັງຫວະນີ້ເນາະ ໂອ້ ຖືວ່າລາຄາຂອງບິດຄອຍນີ້ ຊ່ວງນີ້ກຳລັງຈະເປັນຂາລົງອີກແລ້ວນະ ຈາກຂາຂຶ້ນ. ໂອ້ຍ ລົງມາດີໆ ແລ້ວຈະຂັບຂຶ້ນໄປອີກ. ປາດ ມັນເປັນເນາະ ຊ່ວງນີ້ນະ ສະຫຼັບເນາະ ຖ້າປິດແດງນະ ປິດຂຽວ ປິດແດງນະ ປິດຂຽວ. ປາດ ສອງອໍເດີແລ້ວເດ້ນີ້ ສອງອໍເດີແລ້ວເດ້. ສະຫຼັບອີກແລ້ວ ສະຫຼັບອີກແລ້ວ ຈັງຫວະນີ້ເນາະ. ໂອ້ຍ ປິດແດງ ປິດຂຽວ ຈະບໍ່ໄດ້ຕາມຕະຫຼາດສະຫຼັບອີກແລ້ວວັນນີ້ເນາະ ຈະໄດ້ຕາມຕະຫຼາດສະຫຼັບອີກແລ້ວ. ມາລອງເບິ່ງດູ ສະຫຼັບນີ້ ຊື້ຂຶ້ນມາໜຶ່ງດູ. ມັນປິດແດງອອກຂຽວ ປິດຂຽວອອກແດງຢູ່ ປິດແດງ ບັດນີ້ຈະອອກຂຽວໄດ້ບໍ່? ນາ ຂຶ້ນໄປ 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 ຂຶ້ນໄປ. ໂອ້ ວ່າຊື້ຂຶ້ນໄປຈະບໍ່ຂຶ້ນຊ້ຳບັດນີ້. ເບິ່ງຂາຍລົງມາພັດຂຶ້ນໄປ ຂຶ້ນໄປ ບໍ່ຊື້ລົງມາ ຂຶ້ນໄປບັດນີ້ ຂຶ້ນໄປ ຂຶ້ນໄປ ຂຶ້ນໄປບັດນີ້. ປາດ ອໍເດີທີສາມແລ້ວນີ້ ບໍ່ນິ່ງ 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 ຂຶ້ນໄປ ຂຶ້ນໄປ ຂຶ້ນໄປກ່ອນ ຂຶ້ນໄປກ່ອນ. ຂຶ້ນມາ ແຮງຊື້ ແຮງຊື້ເຂົ້າມາ ແຮງຊື້ເຂົ້າມາ ແຮງຊື້ເຂົ້າມາ. ບໍ່ຂຶ້ນຊ້ຳເດ້ ບັດເຮົາຊື້ນະເນາະ. ມັນເປັນຈັ່ງໃດເນາະ ບັດເຮົາຊື້ພັດບໍ່ຂຶ້ນ ບັດຂາຍບໍ່ລົງ. ທັງໆທີ່ເປັນເທຣນຂາລົງເນາະ. ມາອີກຈັກສອງສາມອໍເດີ ສັກສອງສາມອໍເດີເບິ່ງດູ. ມາ ຍັງຊິຕາມແນວໂນ້ມຂາລົງອີກເນາະ. ໂອ້ຍ ຂາຍ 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 ວ້າ ແຮງຊື້ຜັກດັນອີກແລ້ວ. ລົງມາ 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 ບັດນີ້ ລົງມາໄດ້ ລົງມາໄດ້ ເກັບໄປໃຊ້ ຕາມແນວໂນ້ມຂາລົງເດ້. ຖ້າຂຶ້ນໄປອີກນີ້ກໍຖືວ່າບໍ່ໝານລະມື້ນີ້ ລົງມາງາມໆຂະໜາດນີ້ລະ ລົງມາງາມໆຂະໜາດນີ້ລະ. ຈັງຫວະນີ້ລົງມາຢ່າງສວຍ ຢ່າງສວຍງາມ ຢ່າງສວຍງາມ. ຈັງຫວະນີ້ກໍຖືວ່າສວຍງາມເລີຍ. ຕາມເທຣນຂາລົງ ບິນ ໂອເຄ ຕາມເທຣນຂາລົງໃຫ້ແດ່ຈັກບາດໜຶ່ງເນາະ. ຂຶ້ນໆລົງໆ ຂຶ້ນໆລົງໆຢູ່ບໍ່ໄດ້ ສະຫຼັບຢູ່ເນາະ ໂອກາດທີ່ຕະຫຼາດສະຫຼັບ. ຢາກໃຫ້ມັນປິດຂຽວກ່ອນກໍດີເອົາເດນີ້ເນາະ ຖ້າປິດຂຽວມີໂອກາດລົງຕໍ່ຢູ່ເດ້. ໂອ້ ຍັງປິດແດງອີກເນາະ. ມາ ປິດແດງຈັ່ງໃດກໍຕາມເທຣນຂາຍກ່ອນ ຕາມເທຣນຂາຍກ່ອນ. ຍັງບໍ່ຢາກສວນເທຣນປານໃດ. ລົງກ່ອນ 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 ຈົ່ງໄປໃສລະ. ລົງມາ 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 ລົງມານະ ລົງມາ ລົງມາ. ປາດ ຈະຂຶ້ນໄປຕໍ່ຊ້ຳບາດນີ້. ໂອ້ຍ ລົງມາໜ້ອຍດຽວໜຶ່ງກໍກັບຂຶ້ນໄປອີກແລ້ວ ພີ່ນ້ອງເອີຍ. ລົງມາໜ້ອຍດຽວໜຶ່ງກັບຂຶ້ນໄປອີກແລ້ວ. ລົງມາໃຫ້ງາມໆ ແລ້ວກໍກັບຂຶ້ນໄປອີກແລ້ວ. ປາດ ມັນຈະຂຶ້ນມາກໍຂຶ້ນໂຫດຮ້າຍເອົາແທ້ວ່າເນາະ. ມັນຈະຂຶ້ນມານະ ບັດມັນຂຶ້ນກໍຂຶ້ນເກີນ. ຈັງຫວະແຫ່ງການກັບຕົວ ອໍເດີທີສອງ ທະລຸເສັ້ນລາຄາຂຶ້ນໄປແລ້ວ ຈັງຫວະນີ້. ຕາມ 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 ຕາມ. ມີໂອກາດຕາມຢູ່ເດ້ເນາະ. ມາ ຕາມຄືກັນ ຊື້ ຈັງຫວະນີ້ກໍຊື້ຄືກັນ. ໂອ້ ຢ່າຟ້າວຂຶ້ນສູງຫຼາຍ ເກີນ. ໂອ້ ຂຶ້ນໄປຕາມເສັ້ນລາຄາແລ້ວກໍກັບຕົວເລີຍມື້ນີ້. ຂຶ້ນໄປຕໍ່ ຂຶ້ນໄປຕໍ່ ຂຶ້ນໄປຕໍ່. ໂອ້ ອາຈານ ມັນມີແທ່ງທຽນ ມັນຍັງມີຊ່ອງວ່າງຢູ່. ສາມອໍເດີຂຽວ ສາມຂຽວ ສາມແດງ ແຕ່ວ່າມັນແດງນີ້ສີ່ຫ້າອໍເດີພຸ້ນເດ້. ໂອ້ ຈັງຫວະນີ້ກໍຖືວ່າວິລລຽມ ແຟກທັລນີ້ກໍຊີ້ຢ່າງດີເລີຍ. ມັນຈົ່ງໄຊໄວ້ຢູ່ອາຈານ ມັນກໍເລີຍຂຽວໄດ້ອໍເດີນີ້. ໂອ້ ໜ້າຈະປິດຂຽວໃຫ້ໄດ້ນີ້. ນິ່ງໄວ້ ນິ່ງໄວ້ເນາະ ນິ່ງໄວ້ ນິ່ງໄວ້ກ່ອນ ນິ່ງໄວ້ກ່ອນ. ໂອ້ຍ ເກີນ. ໂອ້ ອາຈານ ວິສຸດທ້າຍ ມັນ ສະລິບປິງເວີຍ. ມັນເຮັດ ມັນເຈີລູກສວນ ລູກນັອກມັນ ເຈີລູກນັອກມັນເລີຍເນາະ. ໂອ້ ມາ ຍັງຕາມຊື້ອີກໜຶ່ງອໍເດີກ່ອນ. ໂອ້ ເຈີລູກນັອກ ວິສຸດທ້າຍ ເກີນໄປ ເກີນໄປ ເກີນໄປຫົວໜ້າ. ອ້າວ ຍັງລົງມາຕໍ່ອີກ. ຂຶ້ນໄປກ່ອນ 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 ຂຶ້ນໄປກ່ອນ. ປາ ຂຶ້ນໄປ ຂຶ້ນໄປ ບາດນີ້ຂຶ້ນໄປ. ໂອ້ຍ ຂຶ້ນໄປ ລົງມາອີກເນາະ. ຂຶ້ນໄປ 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 ຂຶ້ນໄປ. ໂອ້ຍ ຂຽວແດງ ຂຽວແດງຢູ່. ນິ່ງຂຽວກ່ອນນະ ນິ່ງຂຽວກ່ອນນະ ນິ່ງຂຽວກ່ອນນະ. ເອົາເດີນີ້ ມີໂອກາດສູງ ມີໂອກາດສູງ. ຈັງຫວະນີ້ນະ 210 210 ບິນ. ໂອເຄ ປາດ ເກືອບນັອກໃຫ້ມັນເນາະ. ໄປ ເອົາເດີນີ້ນະ ຕາເສຍດາຍເນາະ ແວັບດຽວໜຶ່ງ. ມັນເຮັດ ເຈີຊອກລູກດຽວນັອກເລີຍເນາະ ເຈີຊອກລູກດຽວນັອກ. ເດີນີ້ລັນຊື້ໄວ້ຖ້າເດີ. ເອົາ ຊື້ໄວ້ຖ້າແລ້ວເນາະ. ປ້າ ກໍສ່ຽງຢູ່ເດ້ ຈັງຫວະນີ້ນະ ສ່ຽງຢູ່ເດ້. ອໍ ມາ ຂໍສວນຂາຍໜຶ່ງເນາະ. ຕາມໄດ້ສ່ວນໃດເນາະ ເນື່ອງຈາກວ່າແຮງຂາຍນີ້ຄ່ອນຂ້າງວ່າເທ ແຮງຂາຍ ມັນລົງຜິດປົກກະຕິຕິຈານ ລົງແທ່ງທຽນຫຍາບຢູ່. ເປັນຫຍັງ ເນື່ອງຈາກວ່າແຮງຂາຍມັນເທຈາກຈຸດທີ່ວ່າເຄີຍມີແຮງຂາຍເນາະ ກໍມີໂອກາດເນາະ ທັງສອງ ເບິ່ງ. ໂອ້ ແຮງຊື້ກໍຜັກດັນຢູ່ໄດ໋ນີ້ ໂອ້ ແຮງຊື້ກໍຜັກດັນຢູ່. ມາ ມາ ຈັ່ງໃດ ຈັ່ງໃດ ວ່າຈັ່ງໃດ ອໍເດີນີ້ ມັນຈະປິດຊື້ ຫຼືຈະປິດຂາຍ ຈະປິດຊື້ ຫຼືຈະປິດຂາຍ. ໂອ້ຍ ປິດຊື້ໃຫ້ເສີຍເນາະ. ແລະຈານບໍ່ເຊື່ອລັນ ມັນລົງມາຍາວເດ້ ອັນຈານສວນວ່າ ທັງທີ່ລົງມາບັກຍາວໆລະ. ເອົາ ກໍຖືວ່າສວນກໍວິນໄປເນາະ ຜູ້ສວນກໍຖືວ່າວິນໄປ. ປົກກະຕິມັນແຮງຂາຍມັນກໍເທມາຮຸນແຮງເດ້. ກັບຂຶ້ນໄປອີກແລ້ວເນາະ ທະລຸຂຶ້ນໄປ. ມາ ຕາມຊື້ອີກເນາະ. ຂາຍ ຂາຍ ຂາຍ. ໂອ້ ຂາຍ ຄົນໜຶ່ງຊື້ ຄົນໜຶ່ງຂາຍບັດນີ້. ເອົາ ຄົນໜຶ່ງຊື້ ຄົນໜຶ່ງຂາຍ ເອົາ ສວນກັນບາດນີ້. ເອົາ ກໍຖືວ່າລອງເບິ່ງເນາະ. ທາງນີ້ຊື້ຂຶ້ນໄປລະ ກໍສ່ຽງຢູ່ ສາມຂຽວມັນບໍ່ປິດໃຫ້ເທື່ອໜຶ່ງນະ ແກ້ແຄ້ນຄືນເບິ່ງດູ ສາມຂຽວເບິ່ງດູ. ຈັງຫວະນີ້ນະ ສາມຂຽວໃຫ້ຈັກບາດໜຶ່ງເນາະ. ອໍເດີນີ້ມັນບໍ່ປິດໃຫ້ສາມຂຽວ ອໍເດີນີ້ມັນຕ້ອງປິດໃຫ້ລະ ຈັງຫວະນີ້ນະ ນະ ສາມຂຽວມາແລ້ວ ຈັດໄປ ໂອເຄ ຈັດໄປສາມຂຽວ. ອ້າຍ ຖ້າວ່າຂາຂຶ້ນງາມໆນີ້ກໍມີໂອກາດຢູ່ເດ້ ໂອກາດສູງ ເປັນເທຣນຂາຂຶ້ນສວຍໆງາມໆ ຈັກບາດເດີ. ໂອ້ ຂຶ້ນໄປເຖິງແນວຕ້ານເກົ່າເດ້ເນາະ. ປາດ ຍໍໃສ່ ປາດ ຄືຈະຂຶ້ນໄປຕໍ່ວະ. ໂອ້ ຄືຍໍໃສ່ແຮງແທ້. ມາ ຂໍຊື້ອີກໜຶ່ງອໍເດີກ່ອນ ສ່ຽງຢູ່ເດ້ ສ່ຽງຢູ່ເດ້ ຈັກຍໍໃສ່ຍາວເກີນ. ໂອກາດຂຶ້ນມາປິດປາຍໄສ້ ຂຶ້ນມາປິດປາຍໄສ້ກ່ອນ. ຈັງຫວະນີ້ຂຶ້ນໄປ ຂຶ້ນໄປ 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 ຍັງສວຍ ຍັງສວຍ. ຍໍໃສ່ແລ້ວມັນຈະເອົາແຮງຫັ້ນນະ ມັນຖອຍເອົາແຮງ ມັນໃສ່ຄັນເລັ່ງສູງ. ຈັງຫວະນີ້ນະ ຖອຍແລ້ວກໍເລັ່ງຂຶ້ນໄປ ເລັ່ງຂຶ້ນໄປ ເລັ່ງຂຶ້ນໄປ ຍັງສວຍ ເລັ່ງຂຶ້ນໄປ ເລັ່ງຂຶ້ນໄປຫາຈຸດໝາຍປາຍທາງ ຄືແນວຕ້ານເກົ່າ. ໜິ່ງໄວ້ ໜິ່ງໄວ້ ໂອເຄ ຈັດໄປ. ກຳໄລຕາມເປົ້າໝາຍແລ້ວບໍ່ຈັກນີ້ ເບິ່ງກ່ອນເດີ. ຖ້າຕາມເປົ້າໝາຍແລ້ວກໍຈິນັ້ນເດ້. ໂອ້ ນີ້ ບິນມາສາມອໍເດີຕິດເນາະ ສອງອໍເດີຕິດ. ໂອ້ ແຕ່ກໍພາດ ພາດສູງສຸດມາສອງອໍເດີເນາະ ສອງອໍເດີຢູ່ນີ້. ມາ ກໍຖືວ່າກຳໄລຕາມເປົ້າໝາຍແລ້ວມື້ນີ້ນະ ຕາມເປົ້າໝາຍແລ້ວລະ 74 ຫຼຽນ. ເມື່ອກີ້ຕັ້ງເປົ້າ 50 ຫຼຽນເນາະ ເມື່ອກີ້ເນາະ. ອາຈານວິເຄາະສ່ວນນີ້ ອາຈານດັນຊື້ ໂອ້ ຊື້ຂຶ້ນຕໍ່ ໄປແລ້ວເນາະ. ປາ ຄືເທລົງ. ເອົາ ເສຍໃຫ້ມັນຂຶ້ນ ຊື້ໄປ ຊື້ໃຫ້ມັນຂຶ້ນ.